ລາຍການຕໍ່ໄປ, ເຊີນທ່ານຕິດຕາມຮັບຟັງລາຍການວາລະສານສິ່ງແວດລ້ອມ. ສະບາຍດີທ່ານຜູ້ຟັງທີ່ເຄົາລົບໝົດທຸກທ່ານ. ມາພົບກັບຜູ້ດຳເນີນລາຍການ, ຂ້າພະເຈົ້າ ອໍລະນີ ຈັນທະວົງ, ຮັບໜ້າທີ່ດຳເນີນລາຍການວາລະສານເພື່ອສິ່ງແວດລ້ອມ. ສຳລັບມື້ນີ້ຈະມານຳສະເໜີເລື່ອງກ່ຽວກັບປ່າໄມ້ພາຍໃນເມືອງເຮົາ ໃນຫົວຂໍ້ທີ 2 ຜົນຮ້າຍຈາກການຕັດໄມ້ທຳລາຍປ່າ. ເຊິ່ງຕໍ່ຈາກຕອນທີ 1 ໃນອາທິດກ່ອນ ມາໃຫ້ບັນດາທ່ານໄດ້ຮັບຟັງ ແລະ ຮັບຮູ້ພ້ອມໆກັນ. ນອກນັ້ນຍັງຈະນຳເອົາຄວາມຄິດເຫັນຕ່າງໆຂອງພໍ່ແມ່ປະຊາຊົນ, ນັກຮຽນຮູ້, ປັນຍາຊົນ, ມວນຊົນ, ຕະຫຼອດຮອດພະນັກງານວິຊາການທຸກຂະແໜງການທີ່ກ່ຽວຂ້ອງ, ຊ່ຽວຊານ ມາໃຫ້ບັນດາທ່ານໄດ້ຮັບຮູ້ເຖິງຄວາມຄິດເຫັນຂອງແຕ່ລະພາກສ່ວນກ່ຽວກັບຜົນຮ້າຍຈາກການຕັດໄມ້ທຳລາຍປ່າ, ເຊິ່ງມັນຈະສົ່ງຜົນຮ້າຍຫຼາຍໆຢ່າງ ເຊັ່ນ ໄພແຫ້ງແລ້ງ, ໄພນ້ຳຖ້ວມ, ດິນຖະຫຼົ່ມ ແລະ ເຮັດໃຫ້ສັດປ່າໄຮ້ທີ່ຢູ່ອາໄສ. ເຊິ່ງໄພພິບັດດັ່ງກ່າວ ມັນໄດ້ສົ່ງຜົນສະທ້ອນຢ່າງຮຸນແຮງຕໍ່ການດຳລົງຊີວິດຂອງປະຊາຊົນຈຳນວນຫຼວງຫຼາຍໃນປະເທດລາວ. ໄພພິບັດ ແລະ ໄພແຫ້ງແລ້ງ ສາມາດເຮັດໃຫ້ເຄື່ອງປູກຂອງຝັງ ແລະ ຊັບສິນຂອງປະຊາຊົນເສຍຫາຍ, ພ້ອມທັງຂາດນ້ຳກິນນ້ຳໃຊ້. ນອກຈາກນີ້, ຝົນຕົກຢ່າງຮຸນແຮງ ບວກກັບໄພນ້ຳຖ້ວມ ແລະ ພາຍຸ ເຮັດໃຫ້ຖະໜົນຫົນທາງເປ່ເພຢູ່ເລື້ອຍ ແລະ ດິນເຊາະເຈື່ອນ, ບາງຄັ້ງກໍເຮັດໃຫ້ອາຄານບ້ານເຮືອນຖືກທຳລາຍ, ລວມທັງຂາດກະແສໄຟຟ້າໃຊ້ຍ້ອນເສົາໄຟຟ້າລົ້ມ ຫຼື ຫັກ. ໄພນ້ຳຖ້ວມຍັງສາມາດນຳການແຜ່ລະບາດຂອງເຊື້ອພະຍາດຕ່າງໆ ເຊັ່ນ ພະຍາດຖອກທ້ອງ ແລະ ໄຂ້ຍຸງ. ສຳລັບໄພແຫ້ງແລ້ງກໍສາມາດກໍ່ໃຫ້ເກີດເຊື້ອພະຍາດໝາກແດງ ແລະ ພະຍາດຄໍຕີບ. ຕໍ່ໄປຈະໃຫ້ບັນດາທ່ານໄປຮັບຟັງຄວາມຄິດເຫັນຂອງພໍ່ແມ່ປະຊາຊົນ, ເຊິ່ງຫຼາຍຄົນກໍໃຫ້ຮູ້ວ່າ ການຕັດໄມ້ທຳລາຍປ່າຈະເຮັດໃຫ້ແມ່ນ້ຳລຳເຊນີ້ບົກແຫ້ງ, ດິນເຊາະເຈື່ອນ ແລະ ກາຍເປັນທະເລ. ບາງຄົນກໍວ່າຈະເຫັນຝົນຕົກບໍ່ຖືກຕາມລະດູການ, ເຮັດໃຫ້ການດຳລົງຊີວິດຂອງພໍ່ແມ່ປະຊາຊົນຫຍຸ້ງຍາກ ແລະ ເຮັດໃຫ້ເກີດໄພພິບັດຕ່າງໆ ເຊັ່ນ ໄພແຫ້ງແລ້ງ ແລະ ພາຍຸ. ນອກຈາກນີ້ແລ້ວ, ບາງຄົນກໍຍັງໃຫ້ຮູ້ເຖິງສາເຫດຫຼຸດໜ້ອຍຖອຍລົງຂອງພື້ນທີ່ປ່າໄມ້ພາຍໃນເມືອງ, ເປັນຕົ້ນແມ່ນ ການຖາງປ່າເຮັດໄຮ່ແບບຊະຊາຍ, ການຂຸດຄົ້ນໄມ້, ການລັກລອບຕັດໄມ້ທຳລາຍປ່າ ເປັນຕົ້ນ. ຖ້າວ່າເຮົາຕັດໄມ້ຊະຊາຍ ແລະ ເຮັດໃຫ້ແມ່ນ້ຳລຳເຊ ຫຼື ບວກວັງຕ່າງໆ ມັນຈະບົກແຫ້ງ ຫຼືວ່າເຮັດໃຫ້ດິນຫັ້ນເຊາະເຈື່ອນ ມັນຈະກາຍເປັນທະເລຊາຍເນາະ. ແລ້ງກໍແລ້ງໂພດ, ຖ້ວມກໍຖ້ວມໂພດ ຖ້າບໍ່ມີປ່າໄມ້. ມັນຜົນສະທ້ອນຍ້ອນການທຳລາຍປ່າໄມ້ນີ້ ເປັນຕົ້ນ ຝົນຕົກບໍ່ຖືກລະດູການກໍແມ່ນ ໃນການດຳລົງຊີວິດຂອງຊາວບ້ານນອກບ້ານນາໄທເຮົາຫັ້ນນະ ຂອງເມືອງບົວລະພາ ເວົ້າສະເພາະກໍດີ ເປັນອັນຫຍຸ້ງຍາກ ຖ້າວ່າບໍ່ມີຕົ້ນໄມ້ ລົມແຮງ ພາຍຸເກີດ ມັນກໍເປັນສິ່ງທີ່ທຳລາຍທຳມະຊາດໄທເຮົາ ບໍ່ມີອັນສະກັດກັ້ນ ຖືວ່າຮຸນແຮງເກີນໄປ ຖ້ວມກໍຖ້ວມເກີນໄປ ແຫ້ງແລ້ງກໍແຫ້ງແລ້ງເກີນໄປ. ຍ້ອນຫຍັງ? ກໍຍ້ອນປ່າໄມ້ບ້ານເຮົານີ້ແຫຼະ ມັນບໍ່ຄືແຕ່ເກົ່າ ມັນຖືກທຳລາຍຫຼາຍ. ນີ້ກໍຍ້ອນວ່າເຮົາຂຸດຄົ້ນໄມ້ຫັ້ນແຫຼະ ຍ້ອນນຳມືຂອງມະນຸດຫັ້ນແຫຼະ ການຕັດໄມ້ທຳລາຍປ່າ ການເຮັດໄຮ່ເຮັດສວນ ບໍ່ມີການຈັດສັນ ພວກພໍ່ຄ້າເຖື່ອນ ເພື່ອວ່າຫາຜົນປະໂຫຍດນຳຕົ້ນໄມ້ຕົ້ນຕອກຫັ້ນ ຢູ່ຍອດຫ້ວຍບໍ່ ຢູ່ໃສມັນກໍຕັດຫ້ຳໝົດ ເຮັດໃຫ້ແຫ້ງແລ້ງ. ດຽວນີ້ລະຜົນກະທົບລະຕາມມາ ແຕ່ລະບ້ານຫັ້ນມັນເປັນສ່ວນຫຼາຍແນວນັ້ນນະ. ແຕ່ກີ້ ໂອ້ ຂອບເຂດນີ້ບໍ່ມີວ່າໄດ້ຍິນວ່ານ້ຳຖ້ວມບ້ານ ມາຖ້ວມເມືອງ ບໍ່ມີຈັກເທື່ອ. ແຕ່ມາຮອດໄລຍະນີ້ລະ ຈັ່ງນັ້ນເກີດບ້ານນັ້ນ ຈັ່ງນັ້ນເກີດບ້ານນີ້ ກໍຕົວນີ້ກໍຍ້ອນວ່າ ຖືວ່າຜົນຮ້າຍຂອງການຕັດໄມ້ທຳລາຍປ່າ. ເລື່ອງຝົນຟ້າອາກາດນີ້ ຄັນໝົດໄມ້ໝົດອັນຫຍັງກໍມາເປັນໄພແຫ້ງແລ້ງ. ຄັນຖ້າມີໄມ້ມັນກໍຮົ່ມເຢັນ ແລະ ອຸດົມສົມບູນ. ເຈັບເປັນກໍທຳມະດາ ພະຍາດພະເຍົາກໍດີ. ຄັນໝົດໄມ້ມັນກໍຕາກແດດຕາກຫຍັງ ມັນກໍຢູ່ ມີອາກາດຮ້ອນ ມັນກະທົບ ເປັນເຈັບເປັນໄຂ້ຫຼາຍ. ຄົນເຮົາສົມມຸດວ່າມີໄມ້ຫຼາຍແລ້ວກໍດີ ວ່າເລື່ອຍເຮັດເຮືອນເຮັດຊານ. ອັນຕັດເສຍໄມ້ແລ້ວກໍເອົາໄປສ້າງເພິ່ງອາໄສ ແລ້ວກໍຢູ່ແຫຼະ. ເດັກອະນາຄົດຕໍ່ໄປມັນ ເດັກນ້ອຍລຸ້ນລູກລຸ້ນຫຼານຫັ້ນ ຕ້ອງຮັກສາ ປົກປັກຮັກສາໄວ້ດີແຫຼະ. ນັ້ນແຫຼະ ວ່າສາມບັນຫາເອົາ. ເຈົ້າ, ທີ່ຜ່ານໄປນັ້ນກໍແມ່ນສຽງສຳພາດຂອງພໍ່ແມ່ປະຊາຊົນມວນຊົນກ່ຽວກັບຜົ ຜົນຮ້າຍຈາກການຕັດໄມ້ທຳລາຍປ່າ. ບາງຄົນກໍມີຄວາມຄິດເຫັນທີ່ຄ້າຍຄືກັນ ແລະ ບາງຄົນກໍຍັງມີຄວາມຄິດເຫັນທີ່ແຕກຕ່າງກັນອອກໄປ. ບັນດາທ່ານອາດຈະເຂົ້າໃຈກ່ຽວກັບບັນຫາຫຼາຍໆຢ່າງທີ່ເກີດຂຶ້ນ ທີ່ສົ່ງຜົນຮ້າຍຕໍ່ຄົນເຮົາ ແລະ ສັດ ກໍຍ້ອນເກີດຈາກການຕັດໄມ້ທຳລາຍປ່າ ແລະ ການຖາງປ່າເຮັດໄຮ່ແບບຊະຊາຍ. ເຊິ່ງໃນໄລຍະຜ່ານມາ ມັນໄດ້ສົ່ງຜົນກະທົບຢ່າງຫຼວງຫຼາຍ. ຕັ້ງແຕ່ປີ 1970 ຫາປີ 2010 ອຸນຫະພູມໂດຍສະເລ່ຍໃນປະເທດລາວໄດ້ເພີ່ມຂຶ້ນເລື້ອຍໆ, ມີຝົນຕົກຫຼາຍຂຶ້ນ ແລະ ມີອຸນຫະພູມຫຼາຍກວ່າແຕ່ກ່ອນ. ດັ່ງນັ້ນຈຶ່ງວ່າ ໄພແຫ້ງແລ້ງ, ພາຍຸ ແລະ ໄພນ້ຳຖ້ວມ ແມ່ນໄພພິບັດທາງທຳມະຊາດ ຫຼັກໆຈາກການປ່ຽນແປງຂອງພູມອາກາດທີ່ກຳລັງຄຸກຄາມປະເທດລາວ. ເວົ້າລວມເວົ້າສະເພາະກໍຄືເມືອງບົວລະພາ. ໃນປັດຈຸບັນ ເຮັດໃຫ້ປະເທດລາວເກີດມີໄພນ້ຳຖ້ວມຢ່າງຮຸນແຮງ ແລະ ໄພແຫ້ງແລ້ງຫຼາຍຂຶ້ນ ຈາກທີ່ບໍ່ເຄີຍເກີດຂຶ້ນປະມານໜຶ່ງຄັ້ງໃນທຸກໆ 2 ປີ ກ່ອນປີ 1992 ແຕ່ມາເກີດຂຶ້ນໃນທຸກໆປີ ຫຼື ເກີດຂຶ້ນສອງຄັ້ງຕໍ່ປີ ຫຼັງຈາກປີ 1992 ເຊິ່ງນັກວິທະຍາສາດໄດ້ຄາດຄະເນວ່າ ແນວໂນ້ມນີ້ຈະສືບຕໍ່ເພີ່ມຂຶ້ນ ແລະ ເຫດການດັ່ງກ່າວກໍຈະຮຸນແຮງຂຶ້ນອີກ. ສະນັ້ນ, ເພື່ອບໍ່ຢາກໃຫ້ເກີດບັນຫາຫຼາຍໆຢ່າງທີ່ກ່າວມາຂ້າງເທິງ, ຕໍ່ໄປຈະໃຫ້ບັນດາທ່ານໄດ້ໄປຮັບຟັງສຽງສຳພາດຈາກທ່ານຫົວໜ້າຫ້ອງການກະສິກຳປ່າໄມ້ເມືອງ, ເຊິ່ງເພິ່ນໄດ້ໃຫ້ຮູ້ເຖິງສາເຫດທີ່ພາໃຫ້ເນື້ອທີ່ປ່າໄມ້ຫຼຸດລົງ ແລະ ຜົນກະທົບຕ່າງໆຈາກການຕັດໄມ້ທຳລາຍປ່າ. ກະສາເຫດທີ່ປ່າໄມ້ຫຼຸດລົງຫັ້ນເນາະ, ກະມາເບິ່ງແລ້ວກະຈຸດໜຶ່ງກະແມ່ນການບຸກລຸກທຳລາຍປ່ານີ້ ກະເຫັນວ່າເປັນຈຸດໜຶ່ງທີ່ພາໃຫ້ມີການຫຼຸດລົງຂອງປ່າໄມ້, ໂດຍສະເພາະແມ່ນການຖາງປ່າ ຫຼືວ່າຕັດໄມ້ນີ້ ກະເປັນຈຸດໜຶ່ງແຫຼະທີ່ເຮັດໃຫ້ມີສາເຫດຫຼຸດລົງເນາະ. ແຕ່ມາສົມທຽບແລ້ວ ປັດຈຸບັນນີ້ພວກເຮົາກະເຫັນວ່າມີການຫຼຸດລົງຫຼາຍແລ້ວພາຍໃນເມືອງເຮົານີ້ເນາະ, ຖ້າມາທຽບ ແຕ່ມາເບິ່ງແລ້ວມັນກະເປັນຈຸດທີ່ວ່າມີຜົນກະທົບທາງດ້ານການເຊາະເຈື່ອນ ກະມີສ່ວນໜຶ່ງເນາະ ຈາກການເກີດພາຍຸເນາະ ກະເປັນຈຸດໜຶ່ງທີ່ເຮັດໃຫ້ ຫຼືວ່າເກີດຈາກການ ຍົກຕົວຢ່າງຄືໄລຍະຜ່ານມາ ພວກເຮົາກະເຄີຍເຫັນວ່າເມືອງເຮົານີ້ມັນກະມີຜົນກະທົບທາງດ້ານລະເບີດເນາະ. ຍົກຕົວຢ່າງວ່າ ເຮົາເຄີຍໄປເຫັນທາງພາກເໜືອເນາະ, ເຮົາເຄີຍຖາມສຳພາດຢູ່ທາງແຖວກະເຕາະ ກະຍ້ອນລະເບີດສົງຄາມນີ້ກະເປັນຈຸດໜຶ່ງໃນໄລຍະແຕ່ກ່ອນເນາະ, ແຕ່ມາເຖິງປັດຈຸບັນນີ້ມັນກະ ພວກເຮົາກະໄດ້ຟື້ນຟູຄືນຈຳນວນໜຶ່ງ ເພາະວ່າມັນຢູ່ໃນຂອບເຂດທີ່ວ່າປ່າຟື້ນຟູ ປ່າຜະລິດຫັ້ນ. ອັນນັ້ນກະເປັນຈຸດໜຶ່ງທີ່ເຮັດໃຫ້ເນາະ. ທ່ານຫົວໜ້າຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງ ແລະ ທ່ານຫົວໜ້າໜ່ວຍງານປ່າສະຫງວນເມືອງ ກໍໄດ້ໃຫ້ຄຳຄິດເຫັນຕື່ມອີກ ເປັນຕົ້ນແມ່ນສະພາບການຕັດໄມ້ທຳລາຍປ່າແບບຊະຊາຍໃນປັດຈຸບັນນີ້ ພາຍໃນເມືອງບົວລະພາແມ່ນໄດ້ຫຼຸດໜ້ອຍຖອຍລົງ ເນື່ອງຈາກພໍ່ແມ່ປະຊາຊົນພາຍໃນເມືອງໄດ້ຫັນມາເຮັດນາແບບຄົງທີ່. ນອກນັ້ນ, ທາງພາກລັດກໍໄດ້ມີມາດຕະການຕໍ່ຜູ້ຕັດໄມ້ທຳລາຍປ່າ. ພ້ອມກັນນັ້ນຍັງໃຫ້ຮູ້ເຖິງບັນຫາທີ່ເກີດຂຶ້ນກ່ຽວກັບການແກ້ໄຂບັນຫາການຕັດໄມ້ທຳລາຍປ່າແບບຊະຊາຍອີກດ້ວຍ. ຜົນຮ້າຍການຕັດໄມ້ທຳລາຍປ່ານີ້ກໍເປັນເງື່ອນໄຂໜຶ່ງທີ່ເຮັດໃຫ້ສະພາບດິນຟ້າອາກາດມີການປ່ຽນແປງ, ເຮັດໃຫ້ຝົນຕົກບໍ່ຖືກຕາມລະດູການ ແລະ ການປົກຫຸ້ມຂອງປ່າໄມ້ກໍຖືກຫຼຸດໜ້ອຍຖອຍລົງ. ອັນນັ້ນແມ່ນສະພາບທາງອ້ອມ. ສ່ວນທາງກົງນີ້ເນາະ ເປັນຜົນກະທົບໂດຍກົງໃຫ້ແກ່ການກຽມສະເໜີນຳເອົາປ່າສະຫງວນແຫ່ງຊາດຫີນນ້ຳໜໍ່ເຂົ້າເປັນມໍລະດົກໂລກໂດຍກົງ ແລະ ອີກບັນຫາໜຶ່ງກໍແມ່ນການຊອກຢູ່ຫາກິນຂອງພໍ່ແມ່ປະຊາຊົນບັນດາເຜົ່າຢູ່ໃນຂົງເຂດປ່າສະຫງວນຫີນນ້ຳໜໍ່ ເລີ່ມການຊອກຢູ່ຫາກິນດ້ວຍຄວາມຫຍຸ້ງຍາກ ເຊັ່ນ ບົ່ງແຈ້ງໃຫ້ເຫັນວ່າ ການຊອກຫາເຄື່ອງປ່າຂອງດົງເພື່ອມາເປັນການບໍລິໂພກ ກໍເຫັນວ່າຢູ່ຫ່າງໄກ ແລະ ຊອກຫຼີກນັບມື້ນັບຫ່າງໄກ ແລະ ອີກຢ່າງໜຶ່ງກໍແມ່ນ ຜົນຮ້າຍໃນການຕັດໄມ້ທຳລາຍປ່ານີ້ກໍເປັນເຮັດໃຫ້ມີການເຊາະເຈື່ອນ ແລະ ກໍບວກນ້ຳວັງປາຖືກທັບຖົມບົກແຫ້ງ ເຮັດໃຫ້ສັດນ້ຳທີ່ເຄີຍໄດ້ຊອກຢູ່ຫາກິນແບບງ່າຍໆ ແລ້ວກໍມີຄວາມອຸດົມສົມບູນນັ້ນ ຖືກຫຼຸດໜ້ອຍຖອຍລົງເທື່ອລະກ້າວ. ສະເພາະ ເວລາທີ່ພວກຂ້າພະເຈົ້າໄດ້ທຳການເຮັດວຽກໃນການຈັດຕັ້ງປະຕິບັດວຽກງານການຄຸ້ມຄອງປ່າສະຫງວນແບບມີສ່ວນຮ່ວມໃນໄລຍະຜ່ານມານີ້ ເຫັນໄດ້ວ່າມີອັນດີ ແລະ ກໍມີອັນອ່ອນຄຽງຄູ່ກັນໄປ. ຂ້າພະເຈົ້າຂໍອະນຸຍາດສະເໜີບາງບັນຫາທີ່ພົ້ນເດັ່ນທີ່ໄດ້ຈັດຕັ້ງປະຕິບັດໃນໄລຍະຜ່ານມາ ເຫັນວ່າມີບາງກຸ່ມຄົນທີ່ບໍ່ດີຈຳນວນໜຶ່ງ ໄດ້ເຂົ້າໄປຊຸກຍູ້ ແລະ ສົ່ງເສີມໃຫ້ພໍ່ແມ່ປະຊາຊົນ ກຸ່ມຄົນທາງບ້ານທີ່ຮູ້ເທົ່າບໍ່ເຖິງການ ແລະ ການດຳລົງຊີວິດຍັງຂາດໆເຂີນໆ ຊອກຫາຜົນປະໂຫຍດ ເຂົ້າໄປບຸກລຸກຕັດໄມ້ທຳລາຍປ່າ ດ້ວຍຄວາມຮູ້ເທົ່າບໍ່ເຖິງການ ແລະ ບໍ່ໄດ້ຄຳນຶງເຖິງບັນຫາທີ່ຈະຕາມມາ. ອີກບັນຫາໜຶ່ງ ກໍເປັນບັນຫາໜຶ່ງທີ່ສ້າງຄວາມຫຍຸ້ງຍາກໃນການຄຸ້ມຄອງ ໃຫ້ຄະນະກຳມະການຄຸ້ມຄອງຮ່ວມຂັ້ນບ້ານ, ຂັ້ນເຂດ ແລະ ກໍຂັ້ນເມືອງ. ຊັ້ນນີ້ພາໃຫ້ວຽກງານການຄຸ້ມຄອງປ່າສະຫງວນແບບມີສ່ວນຮ່ວມນີ້ ພົບຄວາມຫຍຸ້ງຍາກບາງຂັ້ນຕອນ, ອັນນັ້ນແມ່ນກຸ່ມຄົນທີ່ບໍ່ດີ. ສ່ວນອົງການຈັດຕັ້ງບ້ານ ບາງບ້ານເນາະ ການຈັດຕັ້ງເຮັດໃຫ້ບໍ່ເຂົ້າໃຈກັນ, ການຈັດຕັ້ງປະຕິບັດວຽກງານຢູ່ຂັ້ນບ້ານຫັ້ນ ເຮັດໃຫ້ການຄຸ້ມຄອງຊາວໜຸ່ມ ແລະ ພໍ່ຄ້າຄົນນອກເຂົ້າໄປສົ່ງເສີມຫັ້ນ ຖືວ່າຍັງບໍ່ທັນໄດ້ດີເທົ່າທີ່ຄວນເນາະ ແລະ ບາງທ່ານກໍເຫັນວ່າກຳບໍ່ໄດ້ແໜ້ນຕໍ່ລະບຽບການຄຸ້ມຄອງປ່າສະຫງວນແບບມີສ່ວນຮ່ວມ. ທີ່ຜ່ານໄປນັ້ນກໍແມ່ນສຽງສຳພາດຈາກຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງ, ຫົວໜ້າຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງ ແລະ ຫົວໜ້າໜ່ວຍງານປ່າສະຫງວນແຫ່ງຊາດເມືອງ ກ່ຽວກັບຜົນຮ້າຍຈາກການຕັດໄມ້ທຳລາຍປ່າພາຍໃນເມືອງບົວລະພາຂອງພວກເຮົາ, ເຊິ່ງມັນໄດ້ສົ່ງຜົນຮ້າຍໃຫ້ແກ່ການດຳລົງຊີວິດຂອງຄົນ ແລະ ສັດ. ນອກນັ້ນ, ການຕັດໄມ້ທຳລາຍປ່າຍັງຈະສົ່ງຜົນກະທົບຕໍ່ເສດຖະກິດຂອງລາວ, ຍ້ອນວ່າເສດຖະກິດຂອງລາວສ່ວນໃຫຍ່ແລ້ວ ແມ່ນອາໄສຊັບພະຍາກອນທຳມະຊາດເປັນຕົ້ນຕໍ. ປະຊາຊົນສ່ວນຫຼາຍເປັນຊາວກະສິກອນຂະໜາດນ້ອຍ, ເຊິ່ງໄດ້ຮັບຜົນປະໂຫຍດໂດຍກົງຈາກໄພນ້ຳຖ້ວມ ແລະ ໄພແຫ້ງແລ້ງ. ບັນດາອຸດສາຫະກຳຕ່າງໆ, ບໍ່ວ່າຈະເປັນເຂື່ອນໄຟຟ້ານ້ຳຕົກ, ອຸດສາຫະກຳໄມ້, ກະສິກຳ ແລະ ຂຸດຄົ້ນບໍ່ແຮ່ ກໍອາໄສອຸນຫະພູມທີ່ເໝາະສົມ. ອຸດສາຫະກຳເຫຼົ່ານີ້ແມ່ນໄດ້ຮັບຜົນກະທົບຈາກໄພພິບັດທາງທຳມະຊາດຕ່າງໆ, ເຊິ່ງເຮັດໃຫ້ເກີດການສູນເສຍລາຍຮັບ ແລະ ກະທົບຕໍ່ການດຳລົງຊີວິດ, ການຄ້ຳປະກັນສະບຽງອາຫານ ແລະ ເກີດຄວາມທຸກຍາກຢູ່ສະເໝີ. ເພາະສະນັ້ນ, ພວກເຮົາທຸກຄົນຄວນຍຸຕິການຕັດໄມ້ທຳລາຍປ່າ ນັບແຕ່ມື້ນີ້ເປັນຕົ້ນໄປ. ມາຮອດນີ້, ເວລາໜ້າທີ່ຂອງລາຍການວາລະສານເພື່ອສິ່ງແວດລ້ອມຂອງພວກເຮົາກໍໃກ້ຈະໝົດລົງແລ້ວ. ຂໍຂອບໃຈທຸກໆທ່ານທີ່ໃຫ້ກຽດຕິດຕາມຮັບຟັງ. ໃນມື້ໜ້າ, ຂ້າພະເຈົ້າຈະມານຳສະເໜີຕອນທີ 3 ໃນຫົວຂໍ້ກ່ຽວກັບການຟື້ນຟູປ່າໄມ້ ມາໃຫ້ບັນດາທ່ານໄດ້ຮັບຟັງກັນ. ມື້ນີ້ຂ້າພະເຈົ້າ ອໍລະນີ ຈັນທະວົງ ພ້ອມດ້ວຍທີມງານ ຂໍຂອບໃຈບັນດາທ່ານທີ່ໃຫ້ກຽດຕິດຕາມຮັບຟັງລາຍການວາລະສານເພື່ອສິ່ງແວດລ້ອມຂອງພວກເຮົາຈົນຈົບລາຍການ. ສຳລັບມື້ນີ້, ຄວາມສຸກໂຊກດີຈົ່ງເກີດມີແກ່ທ່ານຜູ້ຟັງທຸກໆທ່ານ. ສະບາຍດີ. ໂອ້ ສະບາຍດີສ່ຽວ. ເປັນແນວໃດ ເຮົາຂີ່ລົດກາຍມາມື້ກີ້ນີ້ ໄດ້ຍິນສຽງຈັກສະຕິນ ແລ້ວກະສຽງໄຟໄໝ້ປ່າ. ແມ່ນໃຜເຮັດຫຍັງສ່ຽວ? ໂອ້ຍ ບໍ່ໄດ້ເຮັດຫຍັງດອກ, ມີແຕ່ກຳລັງຖາງປ່າເຮັດໄຮ່ນີ້ແຫຼະ. ຫ້ວຍ ໂຕເຮັດແນວນັ້ນມັນບໍ່ດີເດ້ສ່ຽວ. ໂຕຮູ້ບໍ່ວ່າການຕັດໄມ້ທຳລາຍປ່າ ແລະ ການຖາງປ່າເຮັດໄຮ່ ມັນເຮັດໃຫ້ເກີດໄພແຫ້ງແລ້ງ, ດິນຖະຫຼົ່ມ ແລະ ເຮັດໃຫ້ສັດປ່າບໍ່ມີທີ່ຢູ່ອາໄສອີກໃດ໋. ອ້າວ ເຮົາຄວນເຮັດແນວໃດລະສ່ຽວ ເພື່ອບໍ່ຢາກໃຫ້ເກີດບັນຫາດັ່ງກ່າວ? ຄັນຊັ້ນເຮົາຂໍແນະນຳສ່ຽວ ໃຫ້ຍຸຕິການຕັດໄມ້ທຳລາຍປ່າ ແລະ ການຖາງປ່າເຮັດໄຮ່ແບບຊະຊາຍ ເພື່ອຮັກສາລະບົບນິເວດໃຫ້ມີຄວາມສົມດຸນ. ໂອ້ ຈັ່ງຊັ້ນບໍສ່ຽວ? ຖ້າເປັນແນວນັ້ນ ເຮົາຈະຫັນມາເຮັດນາຫຼາຍຂຶ້ນ ເພື່ອຮັກສາປ່າໄມ້ໄວ້ໃຫ້ລຸ້ນລູກລຸ້ນຫຼານຂອງພວກເຮົາເນາະສ່ຽວ. ເອີ ດີແລ້ວສ່ຽວເອີຍ. ພວກເຮົາຈົ່ງມາຊ່ວຍກັນອະນຸລັກຮັກສາປ່າໄມ້ ໃຫ້ຍືນຍົງຄຽງຄູ່ລູກຄູ່ຫຼານຕະຫຼອດໄປ. ດ້ວຍຄວາມປາດຖະໜາດີຈາກກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ສະໜັບສະໜູນໂດຍອົງການໂປຣຊີດປະຈຳ ສປປ ລາວ.